ນເພື່ອນຍິງເພື່ອນຊາຍ ຊາວໜຸ່ມທັງຫຼາຍ ລັດຖະກອນທົ່ວໜ້າ ປະຊາຊົນ ນັກຮຽນນັກສຶກສາ ປະຊາຊົນ ນັກຮຽນນັກສຶກສາ ຈົ່ງພ້ອມກັນມາເລືອກຕັ້ງເອົາຜູ້ແທນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການຜູ້ແທນປະຊາຊົນ, ເຊິ່ງພົບພໍ້ບັນດາທ່ານໃນມື້ນີ້ຢູ່ໃນທ່າມກາງບັນຍາກາດລະດູຝົນ, ເຊິ່ງໃນເດືອນກໍລະກົດນີ້ແມ່ນມີຫຼາຍວັນສຳຄັນ ເຊັ່ນ ວັນທີ 13 ກໍລະກົດ ແມ່ນວັນເກີດຂອງອະດີດປະທານສຸພານຸວົງ, ທັງເປັນວັນປ່ອຍປາແຫ່ງຊາດ ແລະ ວັນທີ 20 ກໍລະກົດ ແມ່ນວັນສ້າງຕັ້ງສະຫະພັນແມ່ຍິງລາວ. ສຳລັບລາຍການຜູ້ແທນປະຊາຊົນມື້ນີ້ ຂໍນຳສະເໜີບັນດາທ່ານ ດ້ວຍການໃຫ້ສຳພາດຂອງທ່ານ ບຸນຂວາງ ຄຳບຸນເຮືອງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ກ່ຽວກັບການກະກຽມຂະບວນການປ່ອຍປາໃນວັນປ່ອຍປາແຫ່ງຊາດທີ່ຈະມາເຖິງນີ້. ເຊີນທ່ານຮັບຊົມໄດ້. ເນື່ອງໃນໂອກາດວັນປ່ອຍປາແຫ່ງຊາດ 13 ກໍລະກົດ 2016 ນີ້, ທາງກະຊວງກະສິກຳເນາະ ກໍໄດ້ກະກຽມຫຍັງແດ່? ກ່ອນອື່ນ ຂ້າພະເຈົ້າກໍຢາກເວົ້າຄວາມເປັນມາຂອງວັນປ່ອຍປາດັ່ງກ່າວ, ໂດຍສະເພາະແມ່ນການປະມົງຢູ່ ສປປ ລາວ ພວກເຮົານີ້ ກໍແມ່ນຖືວ່າເປັນຂະແໜງໜຶ່ງທີ່ສຳຄັນສຳລັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ຖືວ່າຍ້ອນຄວາມອຸດົມສົມບູນ, ໂດຍສະເພາະແມ່ນມີແຫຼ່ງນ້ຳທຳມະຊາດ ແລະກະວິຖີການທຳມາຫາກິນແຕ່ດຶກດຳບັນ ກໍຖືວ່າໃນສຸພາສິດລາວເຮົາ ເຂົາກໍມັກວ່າ ໃນນ້ຳມີປາ ໃນນ້ຳມີເຂົ້າ, ເຊິ່ງວ່າປະຊາຊົນລາວພວກເຮົານີ້ ຜ່ານມາກໍໄດ້ອາໄສສັດນ້ຳ ແລະ ປານີ້ແຫຼະເນາະ ເປັນຫຼໍ່ລ້ຽງຊີວິດ, ຖືວ່າຈັບຫາປາຕາມແຫຼ່ງທຳມະຊາດ, ເຊິ່ງຫຼັກໆກໍແມ່ນແມ່ນ້ຳຂອງ ແລະ 14 ສາຂາຂອງແມ່ນ້ຳຂອງ. ນອກຈາກນັ້ນກໍມີຫ້ວຍໜອງຄອງບຶງ ອ່າງເກັບນ້ຳຕ່າງໆ ທັງທຳມະຊາດ ທັງຄົນເຮັດຂຶ້ນໃໝ່ເນາະ. ສະນັ້ນ ຕາມຂໍ້ມູນທີ່ທາງອົງການແມ່ນ້ຳຂອງແຫ່ງຊາດໄດ້ສະໜອງໃຫ້, ແຕ່ວ່າມາເຖິງແຫຼ່ງນ້ຳທຳມະຊາດໃນປັດຈຸບັນນີ້ ຖືວ່າມີເຖິງທີ່ສາມາດລ້ຽງປາ ຫຼືວ່າມີການແຫຼ່ງນ້ຳທີ່ສັດນ້ຳ ແລະ ປາ ມີທັງໝົດເນື້ອທີ່ 1,200,000 ເຮັກຕານີ້ແຫຼະເນາະ. ແຕ່ວ່າຜົນຜະລິດຂອງປາ 167,000 ໂຕນຕໍ່ປີນີ້. ແລະ ນອກຈາກນີ້ກໍຍັງມີປະເພດສັດນ້ຳອື່ນໆ ທີ່ບໍ່ແມ່ນປານີ້ 40,000 ໂຕນຕໍ່ປີ. ຖ້າຫາກວ່າໄລ່ເປັນມູນຄ່າຈາກສັດນ້ຳ ແລະ ປານີ້ ທີ່ເປັນສະເລ່ຍແລ້ວໃນປີໜຶ່ງ ພວກເຮົາຕົກເປັນມູນຄ່າ 150 ກວ່າລ້ານໂດລາຕໍ່ປີນີ້. ສະນັ້ນ ປະຊາຊົນບັນດາເຜົ່າໂດຍທົ່ວໄປລະແມ່ນຢູ່ຕາມແຄມນ້ຳກໍດີ ທີ່ໄດ້ບໍລິໂພກສັດນ້ຳ ແລະ ປານີ້ ຈາກໂປຣຕີນທີ່ໄດ້ຮັບແມ່ນເກີນກວ່າ 75% ເນາະ. ນີ້ແມ່ນອອກຈາກສັດນ້ຳ ແລະ ປາ. ແລ້ວກະອີງຕາມຂໍ້ມູນຂອງອົງການຄະນະກຳມະການແມ່ນ້ຳຂອງສາກົນ, ໃນເຂດອ່າງເກັບນ້ຳລຸ່ມແມ່ນ້ຳຂອງ, ໂດຍສະເພາະຢູ່ ສປປ ລາວ, ຢູ່ໄທ ແລະ ກຳປູເຈຍ, ຫວຽດນາມນີ້, ນັກວິຊາການແມ່ນໄດ້ຄົ້ນຄວ້າວ່າ ປາພື້ນເມືອງຫຼາຍກວ່າ 924 ຊະນິດ, ໃນນັ້ນມີ 481 ຊະນິດນີ້ແມ່ນຢູ່ໃນຂອບເຂດ ສປປ ລາວ ຂອງເຮົາເນາະ. ຖືວ່າມີສັດ, ນອກຈາກນັ້ນກໍໄດ້ຄົ້ນຄວ້າສັດເຄິ່ງບົກເຄິ່ງນ້ຳ 37 ກວ່າຊະນິດ, ກະປູ 7 ຊະນິດ ແລະ ກຸ້ງນີ້ມັນ 10 ຊະນິດເນາະ. ເຖິງຢ່າງໃດກໍຕາມ ຖືວ່າການຄົ້ນພົບດັ່ງກ່າວນີ້ແມ່ນກວມພຽງແຕ່ 15% ຂອງຈຳນວນຄົ້ນພົບຕົວຈິງເນາະ. ກໍມີບາງຂໍ້ມູນຖືວ່າໃນລຸ່ມແມ່ນ້ຳຂອງຕອນລຸ່ມນີ້ ມີປາພື້ນເມືອງຫຼາຍກວ່າ 1,200 ຊະນິດ. ມາຮອດປັດຈຸບັນນີ້ ກະທາງອົງການຂອງເຮົາ ໂດຍສະເພາະແມ່ນຄົ້ນຄວ້າສູນປະມົງ ຄົ້ນຄວ້າຂອງກະຊວງກະສິກຳນີ້ ກໍໄດ້ສຳຫຼວດຄົ້ນຄວ້າໄດ້ 500 ກວ່າຊະນິດແລ້ວເນາະ. ແຕ່ວ່າປາທີ່ເຄື່ອນຍ້າຍໄປມາໃນ ໂດຍສະເພາະແມ່ນ້ຳຂອງ ມັນຫຼາຍກວ່າ 54 ຊະນິດນີ້ເນາະ. ໃນນັ້ນ 24 ຊະນິດ ແລະ ແມ່ນພວກເຮົາສາມາດນຳມາລ້ຽງ ແລະ ມາເພາະໄດ້ເນາະ. ອັນນີ້ແມ່ນຄວາມເປັນມາຂອງຊັບພະຍາກອນ ໂດຍສະເພາະປູປາສັດນ້ຳເນາະ. ເນື່ອງໃນວັນປ່ອຍປາແຫ່ງຊາດນີ້ເນາະ ທາງກະຊວງກະສິກຳນີ້ກະປະຕິບັດຕາມກົດໝາຍແຫຼະ ວ່າດ້ວຍການປະມົງ ເຊິ່ງອອກໃນວັນທີ 20 ກໍລະກົດ 2009 ນີ້ກະໄດ້ກະກຽມ ໂດຍສະເພາະແມ່ນທາງກະຊວງກະສິກຳນີ້ ກະໄດ້ອອກແຈ້ງການ ອອກຄຳສັ່ງຂອງທ່ານລັດຖະມົນຕີ ໃນວັນທີ 19 ເດືອນ 7 2016 ໃຫ້ບັນດາພະແນກກະສິກຳແຂວງ, ຂະແໜງລ້ຽງສັດການປະມົງ ແລະ ພາກສ່ວນກ່ຽວຂ້ອງ ໂດຍສະເພາະຜູ້ປະກອບການ ຕະຫຼອດເຖິງພໍ່ແມ່ປະຊາຊົນນີ້ເນາະ ໃຫ້ກະກຽມ ຫ້າງຫາກະກຽມວັນປ່ອຍປາດັ່ງກ່າວນີ້ເນາະ ໃຫ້ມັນທ່ວງທັນ ໂດຍສະເພາະແມ່ນບັນດາສູນສະຖານີທີ່ຜະລິດລູກປານີ້ແຫຼະ. ເຊິ່ງພວກເຮົາມີປັດຈຸບັນນີ້ ສະຖານີຂອງລັດ 32 ແຫ່ງ, ສະຖານີເອກະຊົນ ຫຼືວ່າຜູ້ປະກອບການ 50 ກວ່າແຫ່ງ ເຖິງສະໜອງລູກປາໄດ້ປີໜຶ່ງບໍ່ຕ່ຳກວ່າ 200 ກວ່າລ້ານໂຕ ແລະ ລູກປານ້ອຍນີ້ເນາະ. ອັນນີ້ແມ່ນປະລິມານຄວາມສາມາດຜະລິດຢູ່ໃນພາຍໃນ, ແຕ່ຄວາມຕ້ອງການຂອງເຮົາມັນຍັງສູງກວ່າຫັ້ນເນາະ ເຖິງ 400 ເຖິງ 500 ລ້ານໂຕຕໍ່ປີ, ອີງໃສ່ປະລິມານນ້ຳທີ່ເຮົາມີກັບຫ້ວຍໜອງຄອງບຶງ ແລະ ໜອງສະຫັ້ນແຫຼະ ນັບທັງກະຊັງຫັ້ນແຫຼະ. ອັນນີ້ແມ່ນໄດ້ກະກຽມໃນນັ້ນເນາະ ສຳລັບການກະກຽມໃນເບື້ອງຕົ້ນ. ແລະ ອັນທີສອງນີ້ ໃນການກະກຽມນີ້ເນາະ ພວກເຮົານີ້ກໍໄດ້ກະກຽມໃຫ້ບັນດາເມືອງ ແຂວງ ແລະກະກຳນົດຈຸດຈະປ່ອຍໃນປີນີ້. ເຊິ່ງມາເຖິງປັດຈຸບັນນີ້ ພວກເຮົາກໍມີຂໍ້ມູນຈຳນວນໜຶ່ງໃນ 18 ແຂວງນີ້ 12 ແຂວງໄດ້ລາຍງານມາແລ້ວ ວ່າຈະປ່ອຍຢູ່ບ່ອນໃດ ເມືອງໃດ ປະລິມານປາເທົ່າໃດເນາະ ການກະກຽມນີ້. ສະນັ້ນຈັ່ງວ່າ ແລະກະມີໃນມື້ປ່ອຍປານີ້ ບາງແຂວງກໍຈະກຳນົດປ່ອຍກ່ອນ, ບາງແຂວງກຳນົດເອົາທີ 13 ເດືອນ 7 ເປັນຂະບວນການໃຫຍ່, ບາງຈຸດກໍຊິແມ່ນຫຼັງຈາກຫັ້ນເນາະ. ເຮັດໃດກໍໃນລະດູການນັບແຕ່ວັນທີ 3 ເດືອນ 7 ນີ້ກໍຊິເປັນຂະບວນການໃຫຍ່ໃນການປ່ອຍປາແລ້ວ. ອັນນີ້ກໍແມ່ນໄດ້ການກະກຽມ ກໍຖືວ່າໃນຈຸດຕ່າງໆ ແລ້ວກໍໄດ້ຈະມີບາງບ່ອນນີ້ກໍຊິໄດ້ປ່ອຍປາ, ແຕ່ບາງບ່ອນກໍຊິຈັດສຳມະນາ ແລ້ວກໍເປັນການໂຄສະນາສຶກສາອົບຮົມໃຫ້ແກ່ພໍ່ແມ່ປະຊາຊົນ ແລ້ວກໍໃຫ້ຜູ້ປະກອບການໄດ້ຮູ້ເຖິງການປ່ອຍ ແລະ ການອະນຸລັກ ພ້ອມທັງການລ້ຽງຫັ້ນແຫຼະ ປົກປັກຮັກສາ ແລະ ລ້ຽງຢູ່ໃນໜອງ. ອັນນີ້ມັນໄດ້ກະກຽມແນວນັ້ນເນາະ. ສຳລັບໃນສະເພາະໜ້າໄລຍະນັ້ນນີ້ ກະຊວງກະສິກຳກໍໄດ້ມີ ໂດຍສະເພາະມີວິໄສທັດ ແລະກໍມີແຜນພັດທະນາກ່ຽວກັບການປະມົງນີ້ເນາະ, ໂດຍສະເພາະມີຍຸດທະສາດລະອຽດສົມຄວນແລ້ວເນາະ. ເທື່ອເປົ້າໝາຍເຖິງ 2020 ນີ້ ພວກເຮົານີ້ຈະໄດ້ຜະລິດປານີ້ນະ ປາໃຫ້ມັນຜູ້ບໍລິໂພກໄດ້ນີ້ 200,000 ໂຕນນີ້ແຫຼະ ປະມານເນາະ. ໄລ່ສະເລ່ຍແລ້ວໃຫ້ມັນໄດ້ 24 ກິໂລຕໍ່ຄົນຕໍ່ປີ ໃນເປົ້າໝາຍເນາະ. ອັນນີ້ຂ້າພະເຈົ້ານັບມານີ້ ກະຖືວ່າບໍ່ໝາຍການກວມເອົາໝົດທັງພໍ່ແມ່ປະຊາຊົນທີ່ຊອກໄດ້ຫາໄດ້ຢູ່ຕາມຫ້ວຍຮ່ອງຂອງບຶງນີ້ເນາະ. ຕົວເລກດັ່ງກ່າວນີ້ແມ່ນໄລ່ຕາມການຜະລິດ ການຈັບ ແລະ ການຜະລິດຈາກໜອງປາ ແລະກະແຫຼ່ງປາກະຊັງ ແລະກະປາທີ່ຢູ່ໃນຕະຫຼາດຕະລີນີ້ແຫຼະ. ອັນນີ້ກະເຮັດສາມາດວ່າ 24 ກິໂລຕໍ່ຄົນຕໍ່ປີນີ້ ເປົ້າໝາຍໃຫ້ໄດ້ບໍລິໂພກໄດ້ໃນ 2020 ເນາະ. ອັນນີ້ແມ່ນແຜນ. ບັດນີ້ແຜນຍາວນານນີ້ ຖືວ່າພວກເຮົານີ້ກະຊິສືບຕໍ່ ນອກຈາກການຜະລິດປາຢູ່ໃນໜອງ ແລ້ວກະຢູ່ທົ່ງໄຮ່ທົ່ງນາ ແລ້ວກະຢູ່ກະຊັງ ແລ້ວກະຢູ່ແຫຼ່ງນ້ຳຕ່າງໆນີ້ ພວກເຮົາຍັງໄດ້ມີກຳນົດສ້າງວັງສະຫງວນເນາະ. ວັງສະຫງວນນີ້ກະເປັນເງື່ອນໄຂສຳຄັນໃຫ້ແກ່ທີ່ພວກເຮົາໄດ້ເຮັດມາແລ້ວ ຜ່ານມາທີ່ 2015 ນີ້ ພວກເຮົາມີ 8,000 ກວ່າວັງເນາະ. ອັນນີ້ນັບຕັ້ງແຕ່ພາກເໜືອຈົນເຖິງອັດຕະປືພຸ້ນແຫຼະ. ວັງສະຫງວນດັ່ງກ່າວນີ້ເຮັດຢູ່ໃນລຳນ້ຳທຳມະຊາດ ແລ້ວກະລຳເຊ ແລ້ວກະບ່ອນທີ່ມີແຫຼ່ງນ້ຳ ແລ້ວກະຢູ່ໃນອ່າງເກັບນ້ຳ ແລ້ວກໍໄຟຟ້າ ເຂື່ອນໄຟຟ້າຕ່າງໆ ກໍເຮັດເປັນຈຸດເປັນຈຸດ ແລ້ວກໍມີລະບຽບຄຸ້ມຄອງຄັກແນ່ ແລ້ວກໍມີການຝຶກອົບຮົມ ແລ້ວກໍມີການອະນຸລັກປ່ອຍ ແລ້ວກໍມີການຄຸ້ມຄອງດູແລຮັກສາຄັກແນ່ແຫຼະເນາະ. ອັນນີ້ແມ່ນໄດ້ເຮັດ ສາມາດເຮັດ ແຕ່ວ່າຈາກວັງສະຫງວນດັ່ງກ່າວນີ້ ພວກເຮົາໄດ້ມີຂໍ້ມູນຊັດເຈນຈາກການສຳຫຼວດມາແລ້ວເນາະ ຖືວ່າປາທຳມະຊາດນີ້ເພີ່ມຂຶ້ນປີໜຶ່ງບໍ່ຕ່ຳກວ່າ 30% ຖ້າວ່າວັງສະຫງວນໄດ້ດີຫັ້ນນະ. ອັນນີ້ແມ່ນເປັນຜົນສຳເລັດທີ່ພວກເຮົາຈະແນໃສ່ເປັນທ່າແຮງທີ່ສຸດໃນການສະໜອງປາ ແລະກະສັດນ້ຳໃຫ້ແກ່ປະຊາຊົນບັນດາເຜົ່າຫັ້ນ. ອັນນີ້ແມ່ນແຜນຍາວນານເນາະ. ຖ້າວັງສະຫງວນດັ່ງກ່າວນີ້ມາຕິດພັນນຳປ່າສະຫງວນອີກເນາະ, ບ່ອນໃດມີປ່າສະຫງວນ ແລ້ວກໍມີເຂດສະຫງວນ ເຮັດໃຫ້ອັນນັ້ນຮັກສາ ແຕ່ວ່າສະພາບແວດລ້ອມໃຫ້ມັນດີເນາະ, ແລ້ວມີປ່າ ແລ້ວກໍມີວັງສະຫງວນ ຮັກສາຊັບພະຍາກອນທຳມະຊາດນັ້ນແຫຼະ ສິ່ງແວດລ້ອມ. ອັນນີ້ມັນເປັນແຜນງານອັນໃຫຍ່ຂອງລັດຖະບານຂອງເຮົາ ແລະ ຂອງກະຊວງທີ່ໄດ້ ນອກຈາກແຜນງານຜະລິດເປັນສິນຄ້າ, ແຜນງານສະບຽງອາຫານ ແລະ ຄ້ຳປະກັນສິ່ງແວດລ້ອມ ແລະ ແຜນງານຮັກສາສິ່ງແວດລ້ອມ ແລະ ປົກປັກຮັກສາປ່າໄມ້. ອັນນີ້ມັນຕິດພັນກັນ, ອັນນີ້ມັນແຜນຍາວນານເນາະ. ບັດນີ້ເນື່ອງໃນວັນປ່ອຍປາທີ່ຈະມາເຖິງນີ້, ໃນນີ້ຂ້າພະເຈົ້າກໍໃນນາມກະຊວງເຈົ້າພາບເນາະ ກໍໄດ້ສົມທົບກັບທາງກະຊວງຊັບພະຍາກອນສິ່ງແວດລ້ອມ ແລະ ທ້ອງຖິ່ນ ກໍຄືກັນດັ່ງຄຳສັ່ງຂອງທ່ານລັດຖະມົນຕີທີ່ອອກໄປໃນວັນທີ 19 ເດືອນ 7 ນັ້ນແຫຼະ 2016 ນີ້ແຫຼະເນາະ ຖືວ່າຮຽກຮ້ອງໃຫ້ບັນດາ ໂດຍສະເພາະແຂວງ ເມືອງ ແລະກະບ້ານ ນັບທັງພະນັກງານລັດຖະກອນ ແລະ ຜູ້ປະກອບການປະຊາຊົນແຫຼະເນາະ ຈຶ່ງໄດ້ສົມທົບກັນ ຖືວ່າເຮັດເນາະ ເຮັດໃຫ້ການວັນປ່ອຍປາດັ່ງກ່າວນີ້ ກາຍເປັນ ຮ້ອງອາຈິນ ຫຼືວ່າປະເພນີປະຕິບັດ ວັນທີ 13 ເດືອນ 7 ແລ້ວ ກໍຕ້ອງໄດ້ມີສະຕິໂລດເນາະ ກະກຽມປ່ອຍປາ ແລ້ວກໍລ້ຽງສັດນ້ຳ ແລ້ວກໍສັດປ່ານີ້ແຫຼະ ເຮັດໃຫ້ເປັນປະເພນີ ຄືກັນກັບວັນປີໃໝ່ ວັນສັກຢາກັນພະຍາດ ວັນອັນນັ້ນ ປູກຕົ້ນໄມ້ນີ້ແຫຼະ. ອັນນີ້ກໍຢາກໃຫ້ຖືເປັນປະເພນີປະຕິບັດເນາະ ເພາະວ່າໃນຊ່ວງເດືອນ 7 ນີ້ ກໍແມ່ນທີ່ວ່ານ້ຳກໍພຽງພໍ ເງື່ອນໄຂກໍເໝາະສົມໃນການເລີ່ມຕົ້ນລ້ຽງປາ ແລະ ກໍສັດນ້ຳ. ອັນນີ້ຢາກໃຫ້ອັນທີໜຶ່ງເນາະ ຮຽກຮ້ອງ ແລະ ອັນທີສອງນີ້ ກໍຈະຮຽກຮ້ອງຢາກໃຫ້ທາງພາກສ່ວນກ່ຽວຂ້ອງນີ້ປະສານສົມທົບກັນເນາະ ກະກຽມຕື່ມ ທາງ ແລະ ຂ້າພະເຈົ້າວ່າໃນເບື້ອງຕົ້ນແລ້ວ ຕ້ອງແມ່ນລູກປາ ແລະ ກະລູກສັດນ້ຳນີ້ ຕຽມຈະປ່ອຍປາໃນວັນປ່ອຍປານີ້ ໃຫ້ມັນພຽງພໍ ແລະ ກະມີຄຸນນະພາບຫັ້ນແຫຼະເນາະ. ເພາະວ່າພວກເຮົາຕ້ອງໄດ້ກວດກາຄືນ ຫຼາຍປະເພດປາຈະຄວນປ່ອຍຢູ່ບ່ອນໃດ ປາຂະໜາດໃດເນາະ. ອັນນີ້ຖືວ່າຮຽກຮ້ອງໃຫ້ພວກເຮົາຕ້ອງໄດ້ກະກຽມ ບໍ່ໝາຍຄວາມວ່າ ວ່າຈະເປັນປາ ຫຼືເປັນ ເຂົາມາຂາຍໃນຖົງແລ້ວແມ່ນຊື້ເອົາໝົດ. ອັນນີ້ເຮົາກໍຕ້ອງໄດ້ແມ່ນໃຫ້ມັນໃຫຍ່ພຽງພໍເພື່ອປ່ອຍລົງໄປ ເພື່ອຫຼີກເວັ້ນຈາກສັດຕູປາ ແລະ ສັດຕູສັດນ້ຳແຫຼະ ໃຫ້ມັນຫຼົງເຫຼືອຫຼາຍເນາະ. ອັນທີສາມມານີ້ເນາະ ໃນການປ່ອຍປາ ແລະ ອັນລ້ຽງປານີ້ ຫຼັງຈາກປ່ອຍແລ້ວ ມັນກໍຕ້ອງໄດ້ມີການປົກປັກຮັກສາ ໂດຍສະເພາະໃຫ້ອາຫານນັ້ນແຫຼະ. ສັດປ່ອຍຢູ່ໃນໜອງ ຫຼືແຫຼ່ງນ້ຳທີ່ພວກເຮົາຈັດລ້ຽງຫັ້ນນະ ຊັ້ນອາຫານບໍ່ພຽງພໍນີ້ກໍເຮັດໃຫ້ປາພວກເຮົານີ້ບໍ່ໃຫຍ່ເຕີບໂຕ ຈະເລີນເຕີບໂຕຕາມອັນນີ້ແຫຼະ ຕາມອາຍຸການຂອງມັນນີ້ແຫຼະເນາະ. ລາງເທື່ອກໍເຮັດໃຫ້ປານີ້ຕາຍ ເຫຼືອບໍ່ຫຼາຍ ຕົວລອດໜ້ອຍ ຕ້ອງໄດ້ມີໃຫ້ອາຫານເນາະ. ອາຫານນີ້ອາດຈະອາຫານໂດຍກົງ ຫຼືອາຫານປັບປຸງນ້ຳໃຫ້ມີແຫຼ່ງອາຫານ. ອັນນີ້ແມ່ນການກະກຽມເນາະ. ແລ້ວກະອັນທີສີ່ນີ້ ແລ້ວກະຄືຂ້າພະເຈົ້າເວົ້າແລ້ວເນາະ ແລ້ວກະໄດ້ ຫຼັງຈາກໄດ້ປ່ອຍແລ້ວ ບາງເຂດກໍເປັນວັງສະຫງວນ ມັນຕ້ອງໄດ້ປະຕິບັດຕາມລະບຽບການຄຸ້ມຄອງຂອງການປະມົງຫັ້ນແຫຼະເນາະ. ເກືອດຫ້າມຈັບລະດູໃດ ແລະກະຄວນໃຊ້ເຄື່ອງມືປະເພດໃດເນາະ ຫ້າມປະເພດໃດ ອັນນີ້ແມ່ນໃນກົດໝາຍພວກເຮົາໄດ້ກຳນົດແລ້ວເນາະ. ໂດຍສະເພາະແມ່ນບ່ອນວາງໄຂ່ ບ່ອນປາຂຶ້ນມາໄຂ່ ອັນນີ້ພວກເຮົາກໍຫ້າມເປັນຈຸດເປັນຈຸດຢູ່ດອກ. ອັນນັ້ນຈະຕ້ອງໄດ້ປະຕິບັດຕາມລະບຽບ ແລະ ກົດໝາຍທີ່ມີນີ້ໃຫ້ເຄັ່ງຄັດ. ເພື່ອໃຫ້ສັດນ້ຳຂອງເຮົານີ້ເນາະ ຂະຫຍາຍໂຕ ແລ້ວກະຕອບສະໜອງໄດ້ເປັນຄ້ຳປະກັນທາງດ້ານສະບຽງອາຫານ. ອັນນີ້ແມ່ນຂ້າພະເຈົ້າຮຽກຮ້ອງແນວນັ້ນເນາະ. ກ່ຽວກັບເຂື່ອນ ຫຼືວ່າຝາຍຊົນລະປະທານ ນັບທັງຈະຕັດຕັນແຫຼ່ງນ້ຳ ຫຼືວ່າຈະເຮັດກະທົບໃສ່ກັບອັດ ເຮັດເປັນອ່າງນ້ຳນີ້ ໂຄງການໃຫຍ່ໆ ແຕ່ວ່າເພິ່ນໄດ້ມາຜ່ານຂອງພວກເຮົາ. ພວກເຮົາມີກອງວິຊາການ ຄືກົມລ້ຽງສັດການປະມົງນີ້ ຈະໄດ້ສຳຫຼວດເບິ່ງຄືນວ່າ ຄວນໃຫ້ມີບ່ອນປາຂຶ້ນລ່ອງ ຫຼືວ່າຄວນຫຼີກຕັນບ່ອນທີ່ແມ່ນ ບ່ອນທີ່ມັນຈະຂຶ້ນໄປໄຂ່ ຕາມທ່ານເພິ່ນມາຜ່ານ ເຮົາໄປສຳຫຼວດກ່ອນເນາະ ສຳຫຼວດປາ ບ່ອນໃດຊິປາວາງໄຂ່ ເຂົາພໍຮູ້ດອກເນາະ ຂຶ້ນຕຶກໄປຕຶກໄປ ບ່ອນໃດໄຂ່ ບ່ອນໃດວິດໄຂ່ ເຂດນີ້ມັນວາງໄຂ່ແລ້ວ ບໍ່ໃຫ້ມັນຕັນ ຕັນບ່ອນນັ້ນ. ຖ້າວ່າຕັນ ກໍຕ້ອງມີຊ່ອງຂຶ້ນຊ່ອງລົງ ຄືເຂື່ອນແມ່ນ້ຳຂອງ ແລະ ເຂື່ອນຮູສຳໂຮງ ເຂື່ອນທີ່ຈະເຮັດໃໝ່ນີ້ ເຂື່ອນເກົ່ານີ້ກໍໄດ້ປັບປຸງ ອັນນີ້ແມ່ນກໍໄດ້ເຮັດແນວນັ້ນ. ແຕ່ວ່າສຳລັບການໃຊ້ຢາຂ້າຫຍ້າ ຫຼືວ່າຢາປາບສັດຕູພືດນີ້ ອັນນີ້ກໍຄວາມເປັນຈິງແຫຼະ ພວກເຮົານີ້ກໍໄດ້ຕິດຕາມຢູ່ເນາະ ແຕ່ວ່າປາກົດວ່າ ທ່ານວ່າຄວນໃຊ້ເວລາໃດ ແລະກະໃຊ້ຢາປະເພດໃດ ອັນນີ້ກະທາງພາກເໜືອນີ້ ພວກເຮົາກະເຄີຍໄປສຳຫຼວດຢູ່ ທາງກະຊວງຊັບແດ່ ທາງກົມປະມົງແດ່ ຖ້າຕົກຄ້າງຮອດຢູ່ໃນນ້ຳກໍບໍ່ຫຼາຍດອກ ສ່ວນຫຼາຍຢູ່ດິນ ຢູ່ດິນຫຼາຍເນາະ. ອັນນີ້ກໍແມ່ນໄດ້ເກີນຫ້າມຫັ້ນແຫຼະ ຄວາມຈິງນຳໃຊ້ຢູ່ໃກ້ແຄມນ້ຳຫັ້ນ ການໃຊ້ເຄມີຕ່າງໆນີ້ນະ ອັນນີ້ເຮົາຈະເຫັນໄດ້ວ່າກໍໄດ້ເຕືອນ ໂດຍສະເພາະຊາວກະສິກອນກັບຜູ້ທີ່ລ້ຽງປານີ້ກະຊ່າງ ບໍ່ແມ່ນແຕ່ເກີນຫ້າມເດ້ ຍາມຝົນຕົກໃໝ່ ຍາມນ້ຳຂຸ່ນນີ້ກະເຮົາໄດ້ເຕືອນ ຕ້ອງເອົາປາວັງກະຊັງນີ້ຫຍັບໄປເລິກໆ ອັນນີ້ກໍເຕືອນຫຼາຍແຂວງແລ້ວ. ຜ່ານມາຝົນຕົກໃໝ່ກໍເຮັດໃຫ້ນ້ຳຂອງເຮົານີ້ຂາດອົກຊີ ໃຫ້ປາຕາຍຄືກັນ ຫຼືວ່າຢູ່ກ້ອງຈາກຕົວເມືອງໃຫຍ່ໆ ຢູ່ທາງໃຕ້ຂອງສີຖານໃຕ້ນີ້ກະ ພວກເຮົາກໍເຕືອນຢູ່ ຍາມຝົນຕົກໃໝ່ແລ້ວ ຢາກຫຼີກໃຫ້ຫຍັບໄປບ່ອນເລິກໆພຸ້ນ ຫຼືວ່າບໍ່ຟ້າວລ້ຽງ ເຮັດກະທົບໄດ້ ເພາະນ້ຳເສຍຈາກນີ້ໄປກໍເຮັດໃຫ້ປາຕາຍຈຳນວນໜຶ່ງຜ່ານມາຫັ້ນ. ອັນນີ້ກໍເຕືອນທາງກະຊວງຊັບພະຍາກອນ ຫຼືວ່າພວກສິ່ງແວດລ້ອມ ເພິ່ນກໍເລື່ອງບຳບັດນ້ຳຈາກໂຮງງານ ເພິ່ນກໍມີມາດຕະການເນາະ ບໍ່ແມ່ນປ່ອຍລົງໄປເລີຍ ໃຫ້ມັນຈາງກໍຈະປ່ອຍລົງ. ອັນນີ້ກໍມັນໄດ້ເຕືອນແຕ່ລະໄລຍະຫັ້ນແຫຼະ. ສ່ວນຫຼາຍຜູ້ປະກອບການໃຫຍ່ໆ ເຂົາກໍຕ້ອງລະມັດລະວັງເອງ ຜູ້ທີ່ມາຜ່ານບົດວິພາກເສດຖະກິດນຳກົມລ້ຽງສັດການປະມົງໄດ໋ ຕ້ອງແນະນຳໄດ້ຊິ ທີ່ຕັ້ງບ່ອນໃດຄວນໃຫ້ຕັ້ງ. ສັນເຮັດໂດຍພາລະການກໍສ່ຽງເດ້ ຫຼາຍບ່ອນກໍເວົ້າຄວາມຈິງກໍແມ່ນຖືກບັນຫາດັ່ງກ່າວນີ້ແລ້ວ. ເຮົາກໍຄວນມີລະມັດລະວັງໃນນັ້ນດອກ ອັນທາງວິຊາການໄດ້ເຄີຍໄປໃຫ້ຄຳແນະນຳເນາະ. ການປ່ອຍປາທຳມະຊາດ ຂ້າພະເຈົ້າບໍ່ໄດ້ເວົ້າເນາະ ປີນີ້ນີ້ກໍແມ່ນປະມານບໍ່ຕ່ຳກວ່າ 40 ລ້ານ ໃນແຜນນີ້ນະເນາະ. ປີກາຍນີ້ກໍມົງ 30 ກວ່າລ້ານໂຕແຫຼະ ໃນໄລຍະຊ່ວງປ່ອຍໃດ໋ ປ່ອຍນີ້ກໍອາດຊິປ່ອຍບ່ອນ 300,000 400,000 ໄລ່ໆເບິ່ງໝົດ ປ່ອຍແທ້ກໍຊິແມ່ນ ກໍຊິບໍ່ເກີນເທົ່າໃດລ້ານນີ້ແຫຼະ. ອັນນັ້ນໃນ 30 ນີ້ກໍຊິ 30 ເປີເຊັນນີ້ກໍມົງ ກໍເຄິ່ງໜຶ່ງນີ້ແຫຼະເນາະ ເຄິ່ງ 30 ເປີເຊັນປານໃດເນາະ ກໍແມ່ນ 7-8 ແສນລ້ານກວ່ານີ້ແຫຼະປ່ອຍ. ສ່ວນຫຼາຍກໍລ້ຽງແບບປ່ອຍໃນອ່າງໃນບ່ອນໜອງເຂົາເອງແຫຼະ ເຮົາໄລ່ນີ້ໃດ໋ ປ່ອຍທຳມະຊາດນີ້ກໍຂະບວນສ່ຳນັ້ນແລ້ວ. ແຕ່ວ່າຄືຂ້າພະເຈົ້າເວົ້າແລ້ວ ການຕິດຕາມນີ້ກໍພວກທ່ານກໍຮູ້ ປ່ອຍບໍ່ປ່ອຍ ຄືຍາມນ້ຳຖ້ວມມັນຊິ ມັນລົງໄປເອງດອກ. ດຽວນີ້ແຕ່ເກົ່າປາໃນປານິນມັນຊິມີບໍ່ ຢູ່ນຳຫ້ວຍນ້ຳ ນ້ຳຂອງຕ່າງໆຫັ້ນ ກໍຍ້ອນຈາກປາອອກຈາກໜອງປາປ່ອຍນີ້ແຫຼະ. ແຕ່ພວກເຮົາກໍລະວັງເນາະ ຂ້າພະເຈົ້າຍັງເວົ້າວ່າການປ່ອຍປານີ້ບໍ່ແມ່ນປ່ອຍໄດ້ໝົດທຸກປະເພດ ພວກເຮົາກໍໄດ້ເຕືອນໃຫ້ບໍ່ປ່ອຍເນາະ ໂດຍສະເພາະປາດຸກພັນ ປາທີ່ກິນຊີ້ນນີ້ ຕ້ອງມີໃນຂອບເຂດຂອງມັນ. ຊັ້ນປ່ອຍໄປຊ້ານີ້ ເຮັດໄປທຳລາຍຮັງ ຂະໜາດປາໃນນີ້ເພິ່ນກໍຍັງຫ້າມບາງຈຸດ ທຳລາຍບ່ອນເຂົາຮວງໄຂ່ຮວງຫຍັງ ແລະເຮັດໃຫ້ປາເຮົານ້ອຍລົງ. ບາງຊະນິດໄປກິນປານ້ອຍຊ້ຳອີກ ເຫັນບໍ່ ຄືປາດຸກພັນ ປາຈາລະເມັດ ປາຫຍັງນີ້ເພິ່ນກໍຫ້າມ. ແຕ່ຫາກພວກເຮົາກໍເຕືອນຢູ່ດອກ ແຕ່ວ່າມັນຫາກຍາມຫຼົງລໍໄປກະຫຼາຍບ່ອນກໍພົບ. ອັນນີ້ກະໄດ້ມີຄວາມລະມັດລະວັງເດ້ເນາະ. ອັນນີ້ກະໂດຍສະເພາະເຮົາເຫັນໃນທ້ອງຖິ່ນຕ່າງໆ ປາໃນ ປານິນ ທີ່ພວກເຮົາບໍ່ມີດອກທຳມະຊາດ ມີແຕ່ປ່ອຍໝົດແຫຼະເນາະ. ແຕ່ສຸດປາປ່າມັນຫຼົງກັນ ທຳມະຊາດແດ່ ລ້ຽງແດ່ ອັນນີ້ມັນກະເຮົາແຍກບໍ່ໄດ້ດອກ ຕົວໃດປາລ້ຽງ ປາ ທຳມະຊາດ ເພາະຕະກຸນດຽວກັນເດ້ ຕິດຕາມນັ້ນແຫຼະຜ່ານມານະ ເຫັນວ່າກໍໄດ້ຫຼາຍເດ້. ທ່ານຈະເຫັນຕິ ແຕ່ລະຫ້ວຍນ້ຳລຳເຊ ບ່ອນໃດປ່ອຍ ບ່ອນໃດຮັກສາໄດ້ດີນີ້ເພີ່ມຂຶ້ນຕະຫຼອດ. ກໍນັບທັງກຸ້ງ ພວກທ່ານເຫັນທາງໃຕ້ແຫຼະ ກຸ້ງບັກໃຫຍ່ ບໍ່ແມ່ນກຸ້ງລ້ຽງ ມັນກໍອອກຈາກໜອງຂອງທາງຝັ່ງຊ້າຍຝັ່ງຂວາເຮົາແຫຼະ ເຕັມຢູ່ພຸ້ນແຫຼະ. ດຽວນີ້ແຫຼະ ໃນນີ້ເນາະ ຄວາມຈິງແຫຼະແມ່ນພວກເຮົາມອບໃຫ້ທ້ອງຖິ່ນ ມອບໃຫ້ບ້ານ ແລະ ມອບໃຫ້ໂດຍສະເພາະບ້ານນີ້ແຫຼະ ຫຼາຍບ້ານເປັນຕົວຢ່າງ ໂດຍສະເພາະຕາມບັນດາແຂວງພາກໃຕ້ນີ້ ຄືວັງຢູ່ຕາມເຊຂະໝານບໍ ເຊນັ້ນ ຕ່າງໆ ນັບແຕ່ເຊບັງຫຽງນີ້ແຫຼະ ເຊບັງຫຽງເນາະ ເຊກອງ ເຊຂະໝານ ພວກນີ້ເຮັດໄດ້ດີ ແລ້ວກໍທາງພາກເໜືອກໍແມ່ນ ຊຳເໜືອນີ້ກໍຫຼາຍຈຸດກໍໄດ້ດີ ນັບພວກທ່ານໄປເມືອງແອດແມ ອັນນັ້ນຫັ້ນ ປ່າທຳມະຊາດເຂົາຮັກສາ ໃນຂອບເຂດທີ່ເຂົາປັກຫຼັກ ໂຕນັ້ນແຫຼະແມ່ນເດັດຂາດແຫຼະ ໃຜເຫັນກໍໄດ້ປັບໃໝແຫຼະເນາະ ແຫ່ເທົ່າໃດ ໃສ່ມອງໃສ່ເບັດແນວໃດນີ້ແມ່ນມາດຕະການຂອງທ້ອງຖິ່ນນີ້ເຄັ່ງຄັດ ບໍ່ໃຫ້ເຮັດໃຫ້ປ່າ ເພາະເປັນຊັບ ເປັນມູນມໍລະດົກ ເປັນຂອງຫວງຫ້າມເຂົາເດ້ ກໍເອົາໄປລັກເຮັດ ມັນຜິດປະເພນີເຂົາແຫຼະ. ອັນນີ້ກະໃນບາງກໍລະນີນີ້ ອັນນີ້ກະໄດ້ເວົ້າຕໍ່ໜ້າທ່ານແຫຼະ ເພາະເຮົາມີກົດໝາຍ ກົດໝາຍນີ້ຫ້າມຄັກແນ່ເດ້ ຫ້າມໃຊ້ຈັບປາ ໂດຍສະເພາະຊອດປາ ຫຼືວ່າຈັບປາໂດຍເຄື່ອງມືທີ່ຕ້ອງຫ້າມໃນເຂດດັ່ງກ່າວ ແລະກະລະດູການອີກ. ອັນນີ້ນະ ພວກເຮົານີ້ກະໄດ້ໃຊ້ການຕັກເຕືອນ ແລະກະບາງເທື່ອເຖິງຂັ້ນກົດໝາຍກໍບໍ່ມີໃຜເຮັດກັນດອກ ແຕ່ຕັກເຕືອນ ແລະກະປັບໃໝຫັ້ນແຫຼະ. ອັນນີ້ເຮັດຜ່ານມາກໍເຮັດແນວນັ້ນເນາະ ແຕ່ໂດຍທົ່ວໄປແລ້ວພວກເຮົານີ້ກໍໄດ້ອາໄສຄວາມສຶກສາອົບຮົມເຜີຍແຜ່ນີ້ແລ້ວ ຫຼາຍທ່ານກໍເຂົ້າໃຈ ເພາະວ່າພວກເຮົາຄິດວ່າພວກເຮົາຫ້າມກໍແມ່ນເພື່ອໃຫ້ມັນອອກແມ່ແຜ່ໂລກ ເພື່ອຂອງປະຊາຊົນ ເພື່ອຜົນປະໂຫຍດຂອງໝົດຫັ້ນແຫຼະ. ແຕ່ບາງບ່ອນຄຸ້ມຄອງບໍ່ໄດ້ ຜູ້ໜຶ່ງລັກ ຜູ້ສອງລັກ ກະໝົດໄປ ກະເຮັດໃຫ້ປູປາດານ້ຳດັ່ງກ່າວນີ້ກະຂາດແລ້ວ. ເມື່ອກ່ອນນີ້ວາງອອກກົດໝາຍ ແລະ ອອກລະບຽບໃໝ່ນີ້ ພວກຂ້າພະເຈົ້າກໍໄດ້ເຕືອນໝົດ ໂດຍສະເພາະໃຫ້ພະນັກງານທາງຕຳຫຼວດ ຜູ້ທີ່ບໍ່ທັນຮູ້ຫຍັງດອກເນາະ ວ່າຜ່ານມາປະຊາຊົນເຄີຍສ່ອງແສງເດ້. ພວກເຮົານີ້ຫ້າມແລ້ວ ໄດ້ພວກມາໃນເມືອງຂີ່ລົດຈັກລົດໃຫຍ່ໄປ ແລ້ວໄປຕຶກໄປຫຍັງນັ້ນ ບໍ່ກ້າເວົ້າ ເພາະກໍໄດ້ຝຶກອົບຮົມ ໄດ້ໂຄສະນາ ແລ້ວກໍໄດ້ເຜີຍແຜ່ໄດ້ຫຼາຍເດ້ກົດໝາຍ ຈະເຂົ້າໃຈວ່າບໍ່ໄດ້ກ່າວຫ້າມ ແລ້ວກໍຫຼີກ. ອັນນີ້ແມ່ນເຮົາເຮັດອັນນີ້ຜ່ານມານະ ເລື່ອງເຕືອນຫ້າມຫັ້ນ. ອັນໂຕນີ້ແຫຼະແມ່ນໜ່ວຍງານແມ່ນພວກເຂດວັງສະຫງວນປະຊາຊົນເຂົາເຫັນແລ້ວເຂົາກໍເຕືອນ ແລ້ວເຂົາກໍປັບໃໝເອງເນາະ. ແຕ່ວ່າໂຕນີ້ໃນກົດໝາຍພວກເຮົາກໍຫ້າມ ພວກເຮົາໄດ້ປະສານທາງກະຊວງ ອັນນັ້ນ ປາຍທາງນີ້ແມ່ນພວກໜ່ວຍຄຸ້ມຄອງປະມົງ ພວກເຮົາເຫັນແລ້ວກໍຍຶດຈັບມຽດ ຄືຈັກສະຕີນນີ້ແຫຼະເນາະ ຄັນເຫັນນັ້ນນະ. ແຕ່ວ່າພວກເຮົາກໍໄດ້ປະສານກັບທາງກະຊວງການຄ້າ ແລະ ອຸດສາຫະກຳ ເພາະຜູ້ຂາຍຂາຍຢູ່ ພວກເຮົາກໍເວົ້າກັນເລື້ອຍເນາະ. ດຽວນີ້ແຫຼະເພິ່ນກໍມາປະຊຸມກັນຫຼັງໆ ເພິ່ນກໍຮູ້ແລ້ວວ່າສິ່ງດັ່ງກ່າວເປັນສິ່ງຕ້ອງຫ້າມ. ຖ້າເຫັນຢູ່ຮ້ານຄ້າໃດກໍຖືວ່າສ່ຳເຈົ້າຂາຍປືນ ສ່ຳເຂົາເຈົ້າຂາຍຢາບ້າຢາຫ້າມຫັ້ນແຫຼະ ກໍຜິດກົດໝາຍ. ກໍບໍ່ໃຫ້ມັນມີ ເຫັນແລ້ວແມ່ນຕັດແຕ່ຕົ້ນພີ້ໂລດນະ. ແຕ່ໄປນຳໃຊ້ຢູ່ພຸ້ນ ຖ້າປະຊາຊົນ ຫຼືວ່າເຈົ້າໜ້າທີ່ເຮົາເຫັນ ກໍໄດ້ຍຶດ ກໍໄດ້ປັບໃໝຫັ້ນແຫຼະເນາະ. ແຕ່ເຊື່ອງໄປກໍຊິບໍ່ຮູ້ແລ້ວ. ແຕ່ວ່າໂຕມາດຕະການທີ່ດີທີ່ສຸດ ພວກເຮົາໄດ້ສົມທົບກັບທາງກະຊວງອຸດສາຫະກຳການຄ້ານີ້ ໃຫ້ເບິ່ງແດ່ສິນຄ້າທີ່ນຳເຂົ້າ. ຖ້າຫາກວ່າເປັນແນວນີ້ ເຫັນຍັງວາງຂາຍຢູ່ ກໍຖືວ່າເຈົ້າຂາຍປືນ ຂາຍໃນຜິດກົດໝາຍ ແລ້ວກໍຄວນຫ້າມ ບໍ່ໃຫ້ເຮັດ ບໍ່ໃຫ້ປັບຂາຍຫັ້ນແຫຼະ. ອັນນີ້ກໍຊິໄດ້ ກໍຫຼຸດລົງຫຼາຍແລ້ວ ຫຼາຍຈຸດຫັ້ນ. ເມືອງໃດເຮັດໄດ້ດີ ແຂວງໃດເຮັດໄດ້ດີ ກໍຖືວ່າບໍ່ໄດ້ຂາຍ ນອກຈາກເຂົາເຮັດລັບໆ ກໍຊື້ໝໍ້ໄຟແລ້ວໄປຕໍ່ເອງ. ອັນນັ້ນແມ່ນພວກຢູ່ຄຸ້ມຄອງພຸ້ນຈັບ ອັນນັ້ນພວກໄປເຫັນພຸ້ນຈັບ ອັນນັ້ນແຫຼະ. ເຈົ້າໜ້າທີ່ເຮົານີ້ແຫຼະ ເຈົ້າໜ້າທີ່ປະມົງແດ່ ເຈົ້າໜ້າທີ່ອັນນັ້ນ ປ່າສະຫງວນແດ່ ມັນເປັນໃນລາຍການທີ່ພວກເຮົາໄດ້ຄຸ້ມຄອງເດ້ ອັນນີ້ເດ້ ແບບຈັກສະຕີນ ແບບປືນ ແບບນີ້ແຫຼະ ເຄື່ອງຊັອດນີ້ແຫຼະ ອັນນີ້ກໍມີ. ອັນນັ້ນກໍອີກເທື່ອໜຶ່ງກໍຢາກຮ້ອງໝົດທຸກໆທ່ານແຫຼະ ທີ່ມີແຫຼ່ງນ້ຳນີ້ເນາະ ຈົ່ງປະກອບສ່ວນ ແລະ ເປັນຂະບວນການ ແລະ ໃຫ້ມີລູກປາ ແລະ ສັດນ້ຳໄດ້ໄປປ່ອຍ ແລະ ກໍໄດ້ໄປລ້ຽງໃຫ້ທັນກັບລະດູການແຫຼະເນາະ. ອັນນີ້ແມ່ນຄວາມຮຽກຮ້ອງຂອງຂ້າພະເຈົ້າ. ທ່ານຜູ້ຊົມຈົ່ງພ້ອມກັນເຂົ້າຮ່ວມຂະບວນການປ່ອຍປາ ເນື່ອງໃນວັນປ່ອຍປາແຫ່ງຊາດ ວັນທີ 13 ກໍລະກົດ. ພ້ອມດຽວກັນນັ້ນ ກໍຈົ່ງພ້ອມກັນອະນຸລັກຮັກສາສັດນ້ຳສັດປ່າ ໂດຍການຊົມໃຊ້ຢ່າງຖືກວິທີ ເຊັ່ນ ບໍ່ຄວນຫາປາ ຫຼື ລ່າສັດປ່າໃນລະດູວາງໄຂ່ ຫຼື ລະດູສັດປ່າຂະຫຍາຍພັນ. ໂດຍສະເພາະກໍແມ່ນໄລຍະເຂົ້າພັນສາທີ່ຈະມາເຖິງນີ້ ເພື່ອໃຫ້ສັດນ້ຳສັດປ່າຍັງຄົງອຸດົມສົມບູນໄປເຊັ່ນລູກເຊັ່ນຫຼານ. ທ່ານສາມາດມີຄຳເຫັນຕິຊົມ ຫຼື ໃຫ້ຄຳແນະນຳລາຍການໄດ້ຕາມເບີໂທລະສັບທີ່ປາກົດຢູ່ໃນໜ້າຈໍປັດຈຸບັນ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການ. ພົບກັນໃໝ່ໃນອາທິດໜ້າເວລາດຽວກັນນີ້. ສະບາຍດີ. ທັງຫຼາຍລັດຖະກອນທົ່ວໜ້າ ປະຊາຊົນ ນັກຮຽນນັກສຶກສາ ປະຊາຊົນ ນັກຮຽນນັກສຶກສາ ຈົ່ງພ້ອມກັນມາເລືອກຕັ້ງເອົາຜູ້ແທນ.